ຄລິບນີ້ແລກປ່ຽນກ່ຽວກັບປະສົບການເນາະ ກ່ຽວກັບມີອິນບັອກມາຫຼາຍໆອິນບັອກເນາະ ວ່າມີທາງເລືອກໃດແດ່ເນາະ ເພື່ອຊິໄດ້ຮຽນຮູ້ກ່ຽວກັບການລົງທຶນ ແລ້ວກະການເປີດພອດ. ດຽວມາເບິ່ງນຳກັນເລີຍເນາະ. ມີເທັກມາເນາະ ສະບາຍດີ ສົນໃຈເປີດພອດ IBKR ເນາະ ແລ້ວເຮົາກະໄດ້ຕິດຕໍ່ໄປເນາະ ມີສາມລາຍການເນາະ ຊິຊື້ອີບຸກເອງບໍ່ ຫຼືວ່າຊິຮຽນແບບເຊິ່ງໜ້າເນາະ ຫຼືວ່າຊິຮຽນແບບນັດໂຕຕໍ່ໂຕເນາະ ກະມີສອງສາມລາຍການນີ້ແຫຼະເນາະ ວ່າຊິເລືອກເອົາໂຕໃດ. ແລ້ວກະສົມມຸດວ່າເພິ່ນກະຖາມວ່າ ແບບຊື້ອີບຸກເດ ມາຮຽນເອງເດ ຖ້າບໍ່ເຂົ້າໃຈເດ ເປັນຈັ່ງໃດເນາະ ຊິບອກຈົນເຮັດໄດ້ບໍ່ເນາະ. ສຸດທ້າຍມາກະແມ່ນລາຄາຂອງອີບຸກເນາະ ແລ້ວກະແມ່ນສຸດທ້າຍມາເລືອກແບບອີບຸກເນາະ ໃນລາຄາປະຢັດ ໄດ້ສົ່ງເນາະ ໄດ້ສົ່ງຊຸດໃຫ້ເນາະ ເພາະວ່າຕ້ອງການທີ່ຈະຮຽນເອງ ສຶກສາເອງເນາະ ແລ້ວກະມີທັງຕ່າງໆແນະນຳເລີຍເນາະ ແນະນຳທັງຮຽນບໍ່ ທັງອີ່ຫຍັງຊີ້ ເພື່ອສຶກສາເພີ່ມເຕີມກ່ຽວກັບເລື່ອງບົດຮຽນ ແລ້ວກະເປີດພອດໃຫ້ສຳເລັດເນາະ ທຸກຢ່າງແມ່ນແນະນຳ. ແລ້ວກະໄດ້ແນະນຳທຸກຂັ້ນຕອນເນາະ ກ່ຽວກັບການເປີດເນາະ ກະບໍ່ແມ່ນວ່າຊື້ໄປແລ້ວ ແລ້ວຊິປ່ອຍປະລະຖິ້ມເນາະ ກະແມ່ນວ່າຕ້ອງເດເນາະ ໄດ້ເປີດພອດຈົນສຳເລັດພຸ້ນແຫຼະເນາະ. ນີ້ເປີດພອດຈົນສຳເລັດ ຖ່າຍຮູບມາອີ່ຫຍັງ ສຸດທ້າຍມາກະຈົນຮຽບຮ້ອຍເນາະ. ຮອດຂັ້ນຕອນໃດເນາະ ຫຼືວ່າທີ່ວ່າບໍ່ໄດ້ບໍ່ຫຍັງເນາະ ເຮົາກະພາເຮັດ. ຕອນທີ່ຍາກທີ່ສຸດເນາະ ກະແມ່ນຂັ້ນຕອນທີ່ວ່າມັນບໍ່ສົ່ງລະຫັດມາໃຫ້ເຮົາຫັ້ນເນາະ ໂຕນີ້ກະໄດ້ເຮັດ ແລ້ວກະປັບແຕ່ງບອກວິທີແກ້ໄຂ. ສຳລັບການເກີດຂໍ້ຜິດພາດຕ່າງໆເນາະ ກະໄດ້ຫາວິທີຊ່ວຍຈົນສາມາດເຮັດເປີດໄດ້ສຳເລັດເນາະ. ຂັ້ນຕອນສຸດທ້າຍກະຄືແອັດພາສປອດ ແລ້ວກະສະເຕດເມັນເປັນທີ່ຮຽບຮ້ອຍເນາະ ໂຕນີ້ເນາະ. ສຸດທ້າຍກະຖືວ່າສຳເລັດຮຽບຮ້ອຍ. ນີ້ກະເປັນອີກທາງເລືອກໜຶ່ງເນາະ ສຳລັບຄົນທີ່ວ່າມີງົບນ້ອຍເນາະ ມີຫຍັງສາມາດທີ່ຈະພໍເລືອກໄດ້ເປັນທາງເລືອກໃຫ້ແກ່ເຮົາເນາະ ໃນການເລືອກການລົງທຶນ ເລືອກການຮຽນຮູ້ເນາະ. ຖ້າວ່າຜູ້ໃດສົນໃຈກະຕິດຕໍ່ມາໄດ້ເລີຍເນາະ ໃຫ້ເຮົາໄດ້ມີທາງເລືອກໃໝ່ໆໃນຊີວິດເນາະ ວ່າເຮົາສາມາດເລືອກໄດ້ ເຮັດໄດ້. ຂໍຂອບໃຈ.